ມື້ນີ້ຫັ້ນບ່າວບາງຊິໄດ້ເຂົ້າມາຫາເພິ່ນເນາະ ກໍຄືເຂົ້າມາຖາມວິຖີຊີວິດຂອງແຕ່ເພິ່ນເນາະ. ມື້ນີ້ແຕ່ເພິ່ນຊິພາກັນໄປຫາເຫັດ ແລ້ວເຂົາຍັງບໍ່ທັນໄດ້ກິນເຂົ້ານີ້ ເຂົາຊິພາກັນກິນເຂົ້າເນາະ ແລ້ວບ່າວບາງຊິພາຍ່າງໄປເບິ່ງອັນຫ້ອງນ້ຳເພິ່ນ ເພາະວ່າອຸປະກອນອີ່ຫຍັງອ້າຍເພິ່ນຈັດມາໃຫ້ເຕັມທີ່ແຫຼະພີ່ໆທຸກຄົນ. ເພິ່ນຈັດມາໃຫ້ເຕັມທີ່ແຫຼະ ບ່າວບາງດີໃຈນຳເພິ່ນທີ່ເພິ່ນຈະໄດ້ຫ້ອງນ້ຳ. ບ້ານຂ້ອຍນີ້ມີຫ້ອງນ້ຳແຕ່ຫົກເຈັດຫຼັງຄາເຮືອນເທົ່ານັ້ນທຸກຄົນເອີຍ ລວມທັງເຮືອນສາວລອຍນຳ. ເພາະວ່າບ້ານເຮົາມັນເປັນເຂດນອກ ແລ້ວກະຄົນທີ່ຈະມີຫ້ອງນ້ຳຄືຄົນທີ່ພໍໃຊ້ພໍຈ່າຍ ແລ້ວກະແບບສູ້ທົນອີ່ຫຼີ ຈັ່ງຊິມີຫ້ອງນ້ຳໄດ້ທຸກຄົນເອີຍເນາະ. ຫ້ອງນ້ຳກະຖືວ່າໃຊ້ງົບໄປຫຼາຍເຕີບຢູ່ ໃຜຮູ້ແດ່ວ່າໃຊ້ງົບໄປເທົ່າໃດແດ່ ລອງມາຄອມເມັນເບິ່ງ ແລ້ວກະສະແດງຄວາມຄິດເຫັນໄດ້ ໃຜທີ່ຜ່ານເຂົ້າມາແລ້ວທຸກຄົນ ຜ່ານເຂົ້າມາແລ້ວກະສາມາດສະແດງຄວາມຄິດເຫັນໄດ້ທຸກຄົນເດີ ພີ່ທຸກຄົນເດີ. ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ກະມາແຕ່ເຊົ້າແຕ່ສຽວໄດ້ມື້ນີ້ໄດ໋. ມື້ນີ້ຖືເຂົ້າຖືນ້ຳມາກິນສົມກັບ FC ວ່ານີ້ໄດ໋ນີ້. ໄປກິນທາງອື່ນພຸ້ນ ແມ່ນມາກິນຢູ່ພີ້ດອກ. ເພິ່ນວ່າເຈົ້າມີໝົກປາ ມີລູໂຮວ່າຊັ້ນ ມາບາງເຢີກະຖືເຂົ້າໄປກິນນະແມ່ວ່າ. ເວົ້າເຢາະ ເວົ້າເຢາະ. ແລ້ວກໍຊິໄປຫາເຫັດເນາະ ມື້ນີ້ໄດ໋ ເຫັດຫຼາຍເລີຍ. ເຫັດເພິ່ງເລີກກໍເຫັດນ້ຳເຜິ້ງ ເຫັດນ້ຳເຜິ້ງ. ໂອ້ຍ ເປັນເພິ່ນນະ ຄືໜ້າບູດເດີເອີຍ. ນີ້ ຕາຕູບ ໜ້າບູດ. ອ້າຍ ແມ່ນເພິ່ນກັດປານະ ແດງຫຸນໆ. ສະຫວັດດີພີ່ໆທຸກຄົນເດີ ມື້ນີ້ເດີ ກໍຄື ມານ້ຳເດີ ຊ່າງຢາກໄດ້ນ້ຳ. ຊ່າງຕົກ. ມື້ນີ້ກໍເລີຍວ່າຊິເຮົາເບິ່ງຫ້ອງນ້ຳເນາະ. ວານນີ້ອ້າຍເພິ່ນເມືອຄ່ຳບໍ່ວານນີ້? ໂດຍ. ເພິ່ນອັນໄດ້ອຸປະກອນອີ່ຫຍັງຄົບໝົດແລ້ວຕະວານີ້ ເຮີ ໄດ້ໝົດແລ້ວບໍ່? ໝົດແລ້ວ ສັງກະສົງສັງກະສີ. ໂດຍ. ປາໂທ້ ພໍ່ແມ່ພີ່ນ້ອງ ລວດເລັວທັນໃຈອີ່ຫຼີຫຼໍເດ້ນີ້ຫາ. ທໍ່ເດ້ສະ? ໄດ້ແລ້ວ ໄດ້ແລ້ວ. ໂອ້ ເບິ່ງທຸກຄົນ ດຽວພາຍ່າງໄປເບິ່ງ ໄປ ພາໄປເບິ່ງແດ່ ເຈົ້າຂອງບ້ານເຈົ້າຂອງເຮືອນນີ້. ຄັນຊັ້ນກໍມີກ້າເບິ່ງຄືກັນເດ້ ອັນນີ້ກໍໄດ້. ເຈົ້າຂອງຫ້ອງນ້ຳເດ້ນີ້ນະທຸກຄົນ. ເຈົ້າຂອງຫ້ອງນ້ຳເພິ່ນພາມາເບິ່ງມື້ນີ້ເນາະ ເພິ່ນພາມາເບິ່ງເນາະ. ຕອນຈັກໂມງເຈົ້າຊິໄປຫາເຫັດຫາຫອນນີ້? ຫາດຽວນີ້ລະ. ໂອ້ ເອົາ ຢູ່ນຳກ່ອນໜ້ອຍໜຶ່ງ ເບິ່ງນຳກ່ອນໜ້ອຍໜຶ່ງ. ໄປຫາເຕັມກະຕາ. ໂອ້ ຊິເອົາເຕັມກະຕາເລີຍ. ໂອ້ ປາໂທ້ ເສົານີ້ກໍໄດ້ແລ້ວນີ້ ສີ່ເສົານີ້ ດິນບລັອກໄດ້ແລ້ວ. ໂອ້ ທໍ່ກໍໄດ້ແລ້ວ. ທໍ່ກໍທໍ່ລະສາມ ທໍ່ລະສາມ. ໂອ້ ເພິ່ນອັດຄັກແນ່ແລ້ວ. ອັນນີ້ຄືພວກມາສົ່ງບໍ່ ເຂົາເອົາລົງເຮືອນນີ້? ເອົາລົງ ເອົາລົງໃຫ້. ເຂົາເອົາລົງໃຫ້ແລ້ວເຂົາຢາໃຫ້ພ້ອມບໍ່? ໂອ້ ລວດເລັວທັນໃຈເພິ່ນເຮັດເດີທຸກຄົນ ເຫັນບໍ່? ບັດນີ້ກະມີແຕ່ຖ້າເພິ່ນອັນສ້າງມາກໍ່ເນາະ ບັດນີ້ເນາະ. ເຮັດມື້ນີ້ແຫຼະ ອັນນີ້ນະ ເພິ່ນຊິເຮັດເລີຍ. ໂດຍ. ບໍ່ໄດ້ຖ້າເຄື່ອງມືອີ່ຫຍັງເລີຍເນາະ ເພາະວ່າຄົບໝົດແລ້ວເນາະ. ໄມ້ເສັ້ນໄມ້ນັ້ນກໍຄົບໝົດແລ້ວເດ້ ພີ່ໆທຸກຄົນເດ້. ໄປເດີ ວັນແພງ. ຊິໄປແລ້ວບໍ່ນີ້? ໄປ ໄປຊະ. ວັນແພງກິນເຂົ້າກ່ອນ. ຍັງບໍ່ທັນກິນບໍ່? ເຈົ້າໄດ້ກິນແລ້ວບໍ່? ກິນ. ຜົວເຈົ້າໄປໃສຊະ? ໄປເຮັດວຽກບໍ່ ຫຼືໄປໄຖນາ? ບໍ່ໄດ້ໄປນາ ເຮັດອັນນີ້. ບຸນມີ ເປັນແນວໃດບຸນມີ? ບຸນມີກໍງຽບເຫງົາແທ້ນີ້ ມີສະບາຍເພິ່ນວ່າ. ຫາກໍຕື່ນຕິເນາະ. ຍັງມີສົດຊື່ນເນາະ. ແມ່ນເພິ່ນກັດປາແດງໆ ຍຸງບໍ່? ຍຸງ. ໂອ້ ຍຸງກັດປາເລີຍ. ຫຼານນ້ອຍບຸນມີແຕ່ເກົ່າ ໂອ້ຍ ເພິ່ນແລ່ນຫັນນີ້ເນາະ. ແລ່ນບໍ່ມື້ນີ້? ຮະ ເຊົາແລ່ນລະມື້ນີ້ຫະ? ເອີຍ ມີເຫັນກັນຫຼາຍມື້ເນາະ ມື້ໜຶ່ງ ງຽບເຫງົາແລ້ວເພິ່ນກໍໄດ້ ມີສົດໃສ ມີເຢາະຄືແຕ່ເກົ່າແລ້ວທຸກຄົນ. ເອີຍ ເລີ່ມແລ້ວ ເລີ່ມແລ້ວ ເລີ່ມເຂີນແລ້ວ. ເຫັດຫຼາຍເດີ. ໂອ້ ເຫັດເລີ່ມອອກແລ້ວ. ເຫັດລຳເພິ່ງເດ້. ເຫັດໂຕຈຸ່ມໆ. ໄປຫາຢູ່ຫຼຸບພຸ້ນບໍ່? ແຖວນີ້ກໍໄດ້ນະ. ແຖວໜ້າພໍ່ສູງ. ເຈົ້າໄປຫາໂລດ ມັນຈະເຕັມກະຕາ. ມື້ອື່ນພຸ້ນແຫຼະຊິໄປ. ມື້ນີ້ຊິໄປບ້ານເຮົາ ມານີ້ແລ້ວກໍກັບໄປລົງຄລິບ ລົງຄລິບເອງມົງຊົນ. ມາ ດຽວມາເບິ່ງຫ້ອງນົງຫ້ອງນ້ຳນີ້ແຫຼະນີ້. ທາງນີ້ຄືເພິ່ນອັນ ຫຶ? ນ້ຳນີ້ເອົາມາເດີ ນ້ຳເດີ ບໍ່ມີນ້ຳກິນ. ຄັນມີລົດແລ້ວໃຫ້ເພິ່ນແລ່ນໄປເອົາໂລດ ຄັນມີລົດຈັກນະ. ຖ້າເຮົາຍັງບໍ່ໄດ້ກິນດອກ ເຮົາຊິເຮົາໄປເມືອງຊົນເດ້ ຍາມມັນເຫິງ ຊິເຮົາໄປເວະນີ້ ກໍເລີຍເຫິງ. ມີແຕ່ຄັນເພິ່ນໄດ້ລົດຈັກ ໃຫ້ເພິ່ນແລ່ນໄປເອົາໂລດ. ອ້າວ ກໍຄືກັນກັບເຈົ້າໄປຫາເຫັດນັ້ນແຫຼະເນາະ ເຈົ້າໄປຫາເຫັດກໍໄປຫາຢູ່ພຸ້ນ ບອກຂ້ອຍໄປວຽກກໍໄປເມືອງຊົນ. ອັນນີ້ຄື ບ່ອນນີ້ຄືເພິ່ນຊິກໍ່ມານີ້ນີ້ເນາະ. ເດເສົາເພິ່ນທຸກຄົນ ມີແຕ່ໃຫ້ເພິ່ນແລ່ນລົດໄປເອົາໂລດ ສະບາຍກວ່າ. ເສົາເພິ່ນນີ້ສີ່ຕົ້ນເນາະ ແລ້ວກະດິນບລັອກ. ກະດີມົກດີໃຈນຳເພິ່ນ ພໍ່ແມ່ພີ່ນ້ອງເອີຍ ເພິ່ນຊິໄດ້ແບບບໍ່ໄດ້ແລ່ນເຂົ້າປ່າແລ້ວບັດນີ້ເນາະ. ກະຢູ່ໃນໝູ່ບ້ານນີ້ນະເນາະ ຜູ້ທີ່ມີຫ້ອງນ້ຳຫັ້ນ ນັບໄດ້ ພໍ່ແມ່ພີ່ນ້ອງ ນັບໄດ້ ໜຶ່ງ ເຮືອນສາວລອຍນີ້ ສອງ ເຮືອນນັ້ນ ສາມ ສີ່ ຫ້າ ເຮືອນບ່າວບ່າງ ຫົກ ເຮືອນບ່າວນົງ ຫົກຫຼັງຄາເຮືອນນະ. ບ້ານຫຼັກ ບ້ານ 30 ຫຼັງຄາເຮືອນບໍ່ ຄືວ່າ ເຂົາວ່າ 30 ຫຼັງຄາເຮືອນເນາະ ໄດ້ແຕ່ຫົກຫຼັງຄາເຮືອນ. ອັນນີ້ຄືໄມ້ແປ້ນເພິ່ນ ອັນນີ້ໜ້າຈະເຮັດເປັນໄມ້ອັນ ໄມ້ກົມຜາບໍ່ ໄມ້ອີ່ຫຍັງນີ້ແຫຼະ ສັງກະສີເນາະ. ບຸນເພັງເອີຍ ຕື່ນແລ້ວບໍ່ບຸນເພັງ? ໂອ້ ເບິ່ງເອີ້ນເພິ່ນກ່ອນເນາະ. ບຸນເພັງ ຕື່ນແລ້ວບໍ່ບຸນເພັງ? ຕື່ນແລ້ວບໍ່ເນາະ? ໄດ້ຍິນສຽງເພິ່ນຮ້ອງແວ່ວໆຢູ່ທຸກຄົນ. ມີຮູ້ວ່າຕື່ນແລ້ວບໍ່ ຫຼືວ່າຈັ່ງໃດແລ້ວເນາະ. ແຕ່ເກົ່າເຫັນບຸນເພັງແລ່ນມາຫາ ມື້ນີ້ບໍ່ເຫັນແລ້ວທຸກຄົນ. ຫຼືວ່າເພິ່ນຜິດກັນກັບແມ່ແມ່ນຈັກແລ້ວ ຫຼືຈະໄປຫາເຫັດ ແລ້ວແມ່ມີໃຫ້ໄປແມ່ນຈັກແລ້ວເນາະ. ເອົ້າ ມາລີຢູ່ນີ້ຊະບໍ? ໂອ້ຍ ຄິດວ່າຍັງຢູ່ເທິງຢູ່ໃດ໋. ນີ້ເດ້ບຸນເພັງ ເບິ່ງ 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 ມາສອບຖາມເບິ່ງກ່ອນນະ. ເປັນແລ້ວນີ້ ຊິໄດ້ຫ້ອງນ້ຳແລ້ວເດ້ນີ້ ຊິໄດ້ຫ້ອງນ້ຳງາມແລ້ວເດ້. ດີໃຈຢູ່ບໍ່? ສະບາຍດີປ້າລຸງກ່ອນແຫຼະ. ສະຫວັດດີຄ່າ ວ່າຊິ ງາມໆ ໄວ້ສວຍໆ ເບິ່ງດູ. ສະຫວັດດີຄ່າ. ເຈົ້າຊິໄປໃສມື້ນີ້ຫະ? ຫາເຫັດບໍ່? ຮະ? ໄປຫາຢູ່ໃສ? ໄປແນ່ ໄປກິນເຂົ້າ ກິນແລ້ວເຂົ້າ. ເອົ້າ ແມ່ເຈົ້າຊິໄປຫາເຫັດເດ້. ເຂົາໄດ້ເຫັດ ໂຈ້ຍເອີຍບໍ? ໄປໆ ກິນເຂົ້າກິນນ້ຳ. ອັນນີ້ຄືປູນເພິ່ນ ປູນເພິ່ນນີ້ແຫຼະແມ່ນວ່າ ຄືເພິ່ນບອກມື້ນັ້ນນັ້ນແຫຼະເນາະ ເພິ່ນວ່າປູນຂຽວຫ້າ ປູນແດງຫ້າ ເພິ່ນກໍຈັດມາເລີຍ ອ້າຍເພິ່ນກໍໄດ້. ໂທ້ ພີ່ນ້ອງເອີຍ ດີມົກດີໃຈນຳເພິ່ນເດ້ເນາະ. ເພິ່ນໄດ້ທັງປູນ ອຸປະກອນເຮັດຫ້ອງນ້ຳນີ້ ໂອ້ ໜ້າຈະໝົດຢູ່ຫຼາຍລ້ານເຕີບນະທຸກຄົນ. ໝົດຫຼາຍລ້ານເຕີບນະ. ເຫັນຫ້ອງໄທເຮົາກະຊື້ທໍ່ ທໍ່ຫ້ອງໄທເຮົາກະຫົກທໍ່ຄືກັນເນາະ. ແລ້ວກະອັນນັ້ນອີກ ເສົາຊຸມເຮົາບໍ່ໄດ້ຊື້ ຂອງຊຸມເຮົານະ. ແລ້ວກະດິນບລັອກກະບ່າວນົງບໍລິຈາກໃຫ້ແດ່ ຂອງໄທເຮົາກະໝົດບໍ່ຫຼາຍດອກເນາະ ປະມານ 4 ລ້ານບໍ ປະມານນີ້ແຫຼະ ຄ່າວໆນະ. ແຕ່ໄມ້ອີ່ຫຍັງເຮົາກະເປັນໄມ້ເຮົາເອງ ອັນນີ້ຄືເພິ່ນຊື້ໝົດເລີຍ ບໍ່ໄດ້ມີຂອງຕົວເອງຈັກຢ່າງໜຶ່ງເລີຍ ອັນນີ້ຮະ. ຖ້າເພິ່ນມີໄມ້ເຊັນໄມ້ອັນນັ້ນມາປະກອບກະ ອັນນີ້ເພິ່ນບໍ່ມີເລີຍ ມີແຕ່ເພິ່ນແບບຊື້ໝົດ ມີແຕ່ຂອງຜູ້ຫຼັກຜູ້ໃຫຍ່ໝົດເລີຍນີ້. ໂອ້ ເນາະ ບຸນວາສະໜາເພິ່ນ ພໍ່ແມ່ພີ່ນ້ອງເນາະ. ດີມົກດີໃຈນຳເພິ່ນ. ອັນນີ້ຈະເປັນທໍ່ຫ້ອງນ້ຳເດີ ທໍ່ຍາວເລີຍ. ເຫັນບໍ່ ເພິ່ນໄດ້ອຸປະກອນອີ່ຫຍັງຄົບໝົດເລີຍເດ້ ພີ່ໆ ທຸກຄົນເອີຍ. ເພິ່ນຊິໄດ້ຫ້ອງນ້ຳເນາະ. ບ່າວບ່າງດີໃຈນຳເພິ່ນໄດ໋ນີ້ ດິນຊາຍເນາະ. ດີໃຈ ດີໃຈ ພໍ່ແມ່ພີ່ນ້ອງເອີຍ. ດີໃຈຍ້ອນວ່າຫຼານນ້ອຍກໍຊິບໍ່ໄດ້ແລ່ນໄປເຂົ້າປ່າ. ມື້ນີ້ມາທັນບຸນເພັງກິນເຂົ້າເດີ ມື້ນີ້ເດີ. ນີ້ເຫັນບໍ່ ເຫີນເພິ່ນງາມເດ້ທຸກຄົນ. ເອົ້າ ອັນນັ້ນແມ່ນຫຍັງ ສາວລອຍ? ກໍອີ່ຫຍັງອັນນັ້ນນະ? ຮະ ບໍ່ ອັນນັ້ນພຸ້ນ ສັງກະສີບໍ່? ແມ່ນ. ເອົາໄປມຸງຊື່ນະ. ແມມໆໆ ລູກ. ມັນເພງກິນເຂົ້າທຸກຄົນ. ໄປຫາເຫັດນຳແມ່ບໍ່? ໂດຍ. ບຸນມີໄດ້ໄປບໍ່? ໄປ. ໂອ້ ອຸ້ມກັນໄປເລີຍບໍ່ນີ້ສາວລອຍ? ແມ່ນ. ໂອ້ ຢ່າໄປນຳເບິ່ງເດ້ເນາະ ຊິໄດ້ຫຼາຍບໍ່ເດ? ຢ່າ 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 ຖິ້ມຢ່າທຳລາຍ ຢາເພິ່ນເລີຍ. ຢາ ຢາ ເອົ້າ ຢາຜົວເຈົ້າ. ຢາພໍ່ເຈົ້າອັນນີ້ ບໍ່ແມ່ນຂະໜົມເດ້. ຄືຊິແກງເຫັດເນາະມື້ນີ້. ຍັງເຫັດອັນນັ້ນຮະ. ຄືຊິໄປຫາ ເຂົາຂາຍແບບເລີຍນະ. ບຸນເພັງເອົາໄວ້ໃຫ້ອ້າຍກິນນຳແດ່ເດີ. ຂ້ອຍເຫັດບວກ ຂ້ອຍເອົາລົງມາ. ເຫັດ ເຖິງແລ້ວ ເຫັດພຽງ. ເຂົາໄດ້ຫຼາຍບໍ່? ມາຫາຍວນເຕັນເຕ້. ແປວ່າເບິດແລ້ວບັດນີ້. ເວົ້າພາສາລາວແດ່ຈັ່ງເຂົ້າໃຈນຳເນາະທຸກຄົນ. ວ້າ ບໍ່ຄ່ອຍວັນເພັງຫາກະລຸກເຕໂນ. ວ່າ ຂ້ອຍເອີ້ນ ເຈົ້າມາ ກິນເຂົ້າກິນປາແລ້ວກໍໄປຫາເຫັດເນາະ. ໄປນຳໄດ້ຢູ່ບໍ່ນີ້? ໄປນຳໄດ້ຢູ່ບໍ່? ໄດ້ ຢູ່ປ່າ. ໄດ້ແມ່ນບໍ່? ບໍ່ໄດ້ໄກນະ. ກໍໄດ້. ຖືສຽມໂລດ. ຮະ? ຖືສຽມ. ເອີ ຖືສຽມ ຢ່າວ່າຈະສ່ຽງເບິ່ງນະເນາະ. ເອີ ມັນມີເດ້ ແມມໆໆໆ. ເອີ ຄົນເກັ່ງກິນເຂົ້າເອີຍ. ກິນເຂົ້າແລ້ວໄປຫາເຫັດ. ໄປບໍ່ ໄປຫາເຫັດ? ຮະ? ໄປຢູ່ບໍ່? ໄປຢູ່ບໍ່ແຫຼະ? ນີ້ ມີເຍອະຊ້ຳດອກວ່ານະ. ກິນໃຫ້ມັນອີ່ມເດີ ເພງເດີ ໄປຫາເຫັດມັນຍັງເມື່ອຍ. ຍ່າງໄປຫາເຫັດເມື່ອຍໄດ໋. ນັ່ງໆໆລູກ ນັ່ງກິນ. ຊ່ວງນີ້ກໍຄືເພິ່ນປິດເທີມແລ້ວພີ່ທຸກຄົນເນາະ. ປິດເທີມນີ້ຄືພັກຮຽນນັ້ນແຫຼະເນາະ. ເພິ່ນພັກຮຽນເນາະ ກໍຄືປິດເທີມ. ປິດເທີມກໍຄືບໍ່ໄດ້ໄປເນາະ ກໍພຸ້ນແຫຼະ ເດືອນ 8 ບໍ່ ຄືວ່າເດືອນ 8 ເດືອນ 9 ໜ້າຈະໄດ້ອັນນັ້ນໃໝ່. ໂອ້ ຄືໄປແດດແຮງເນາະມື້ນີ້ເນາະ. ແຕ່ທຸກຄົນແດດແຮງອີ່ຫຼີເດ້ພີ່ໆທຸກຄົນ. ເອົາ ກິນເຂົ້າໄວໆລູກ. ໄປ ເຮັດເພິ່ນເລີຍນະ. ກິນເຂົ້າກັບເພິ່ນເລີຍແດ່ບຸນເພັງ ອັນນີ້ເອີ້ນປ້າລຸງກິນນຳແດ່ວ່າ ມາເດີ ກິນເຂົ້າເດີ ວ່າຊີ້. ໂອ້ ແຄມເຄືອຫັ້ນຄືຫຼາຍ. ບຸນເພັງກິນເຂົ້າກັບເພິ່ນແຫຼະ ຮູ້ຈັກຢູ່ບໍ່ຫັ້ນ? ກິນກັບເພິ່ນເລີຍ ອັນນີ້ສະໄກ່ນະ. ຄືເພິ່ນໄດ້ອາຫານດີເດ້ນີ້. ໄກ່ເຈົ້າເອງບໍ່? ບໍ່ ຊື້. ເອີ ຊື້ໄກ່ ຊື້ໄກ່ມາແກງບໍ່? ເງິນຜົວຂ້ອຍເຮັດງານຫັ້ນເດ້. ເພິ່ນໄດ້ຫຼາຍແສນເຕີບຢູ່ບໍ່? ຊື້ແຕ່ມື້ວານນີ້. ເພິ່ນໄປເຮັດງານນຳອັນພໍ່ນ້ອຍຮະ? ເພິ່ນໄດ້ຈັກແສນຫັ້ນນະ? 500,000. ໂອ້ 500,000 ກະຊື້ບັດໄດ້ບັດໜຶ່ງ. ບັດໜຶ່ງ ຊື້ໄກ່ໂຕໜຶ່ງ. ໂອ້ຍ ອີກອັນໜຶ່ງ 500,000 ກໍຊື້ເຂົ້າໄດ້ຫຼາຍໂລເຕີບຢູ່ນີ້ທຸກຄົນ. ລາວມີເຍອະນີ້ນະ. ມັນບໍ່ຢາກກິນເຂົ້າ. ເອີ ບໍ່ຢາກກິນເຂົ້າ. ກິນໃຫ້ມັນອີ່ມເດີ ບຸນເພັງເດີ. ກິນອີ່ມໆໂລດ ໄປຫາເຫັດຈັ່ງບໍ່ເມື່ອຍ. ບຸນມີ ບຸນເພັງຢູ່ເຮືອນ ແລ້ວຂ້ອຍໄປເອງ. ຫື? ເອົ້າ ແມ່ເຈົ້າປ່ຽນແຜນແລ້ວເດີບາດນີ້. ໄປຊິເອົາບຸນມີແດດໄດ້ລູກ. ແດດໄດ໋ລູກເອີຍ ແມ່ເຈົ້າວ່າ. ຢ້ານບໍ່ສະບາຍ ບໍ່ມີເງິນເດີ. ບຸນມີແລ້ວ. ເຈ້ ເຈ້ ອ່ະ ມາ ມາ ອ່ະ ລູກໃຜລູກມັນເດີບໍ່? ເອົານ້ອງໄດ້ຢູ່ບໍ່ສອງຄົນ? ບໍ່ຂຶ້ນໄປ ແລ້ວກໍລູກຂ້ອຍ ລູກເຈົ້າ. ລູກຂ້ອຍໃຄແນ່. ລູກແມ່ຢູ່ ແຕ່ນ້ອງເຈົ້າ ແມ່ເຈົ້າເອົາກໍຄືເກົ່າແຫຼະ ບຸນເພັງເອີຍ. ບໍ່ເອົາເດີເນາະ ຢ່າໄປຄືກັນເດີເນາະ ບຸນເພັງ. ຢ່າໄປເກັບເຫັດຄືກັນເດ້ເນາະ. ນັ້ນດອກໜຶ່ງ ເຫັດເຜິ້ງທຸກຄົນ. ຂ້ອຍຊິຂາຍມັນໄດ້ຫຼາຍ ໄດ້ຫຼາຍນະ. ຂາຍແບບໃດລະ? ມັນແຊບບໍ່ເຫັດເນາະ? ແຊບຫຼາຍ ເຫັດຫັ້ນກຳລັງອອກ. ເອົາໄວ້ໃຫ້ກິນນຳເດີ ບຸນເພັງເດີ ໄດ້ຫຼາຍເດີ. ໄປ ຕອນແລງພຸ້ນແຫຼະ ດຽວຊິເຮົາມາຫາໃໝ່. ບໍ່ຕ້ອງຖ່າຍຢູ່ນີ້ແລ້ວ. ບ່າວນົງຊິເຮົາມາຫາບໍ່ມື້ນີ້? ໂດຍ. ກິນແລ້ວບໍ່ຢານີ້? ກິນແລ້ວ. ກິນແຕ່ເຊົ້າເລີຍ. ເຄີຍກິນ. ຮະ? ເດັກນ້ອຍກໍມີຢາກກິນເຂົ້າເນາະ. ມັນບໍ່ຢາກໄດ້ອີກອັນນີ້. ໂອ້ ຂ້ອຍຊິໄປແນ່ ມັນບໍ່ຢາກກິນເຂົ້າອີກ. ແຊບບໍ່? ກິນໄດ້ໄໝ? ໂອ້ຍ ເຂີນໆ ອາຍໆ ຢູ່ເນາະ. ເບິ່ງເຂົາຕິດໝົດຜົມພຸ້ນ. ຂະໜາດລາວຜູ້ ອັນ ໄດ້ຈັກເດືອນກ່ອນນີ້ ຈັກປີລະ? 4 4 ປີ. ຜົມຄືຍັງມີຍາວຢູ່ເນາະ. ມັນບໍ່ໄດ້ຍາວ. ຫຼືວ່າຊິໂຫລ້ານຄືພໍ່ໃຫຍ່ເກິ່ງໄມ່ຈັງ? ບໍ່ ຍັນຜົມໄມ່ໄດ້ດົກຄືບຸນເພັງຢູ່ເບິ່ງ. ບຸນເພັງແຕ່ນ້ອຍຊ່ຳນີ້ແລ້ວ. ແລ້ວມັນໃຫຍ່ຂຶ້ນມາມັນກໍເລີ່ມດົກເນາະ. ຈຳໄປໃຊ່. ຍັງອັນນີ້ກົ້ມມາ ກົ້ມມາເລື້ອຍໆ ນີ້. ບຸນມີ. ແຕ່ກີ້ຢູ່ພຸ້ນ ແລ້ວກົ້ມມາເລື້ອຍໆ ໂອ້ ເນາະ. ບໍ່ໃຊ່ ຊົ່ວໂມງອີກເນາະ ໄດ້ກໍໄດ້. ຊັກຢູ່ບໍ່ເສື້ອງາມນະ? ຮະ? ໃຫ້ແມ່ຊັກເຄີຍຢູ່ບໍ່? ຫຼືວ່ານຸ່ງມີແກ່ເລີຍແຕ່ມື້ນັ້ນມີຈັກ? ຮະ? ສົງໄສແລ້ວນີ້. ເອົາຄູ່ບຸນມີເອີຍ. ໂອ້ຍ ຄົນດຶງ. ເລີ່ມຍ່າງແລ້ວບັດນີ້ເນາະ. ຍ່າງ. ເລີ່ມຊື່ນແຕ່ນອນແລ້ວບັດນີ້. ບຸນມີ ສະຫວັດດີປ້າລຸງໄວ້. ສະບາຍດີ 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 ສະບາຍດີກ່ອນ. ສະບາຍດີ. ຈົບ ຈົບ. ໂອ້ ໂຕ ລົມ ລົມ ລົມ. ຈັ່ງຊັ້ນແຫຼະ. ສະບາຍດີກ່ອນ. ຢູ່ໃສ? ເຈົ້າໄປນັ່ງຊື້ຂະໜົມຢູ່ຮ້ານນັ້ນ. ເຫັນແຕ່ຕອນນັ້ນແຫຼະ ແລະຊື້ຂະໜົມກໍມີໃຫ້ກິນນຳເນາະ. ກິນຜູ້ດຽວບຸນເພັງນະ. ເອົາ ພີ່ທຸກຄົນເນາະ ກໍຄືເພິ່ນກິນເຂົ້າກິນປາແລ້ວເນາະ ກໍມີແຕ່ຖ້າເພິ່ນມາພຸ້ນແຫຼະ ກິນເຂົ້າກິນນ້ຳແລ້ວເນາະ ກິນແກງໄກ່ຊະດ້ວຍ. ກໍມີແຕ່ຖ້າເພິ່ນມາແລ້ວກະ ເຮົາຈຶ່ງມາຖາມເພິ່ນອີກເນາະ ໃນຊ່ວງແລງວ່າຊິໄດ້ຫຼາຍບໍ່ ຫຼືວ່າໄດ້ໜ້ອຍ. ເອົາໄວ້ໃຫ້ເບິ່ງແດ່ເດີ. ຄັນມີປັນໃຫ້ກິນກໍເອົາໄວ້ໃຫ້ເບິ່ງແດ່. ດຽວເບິ່ງວ່າເຫັດເຜິ້ງມັນເປັນແນວໃດຫັ້ນນະ. ບຸນເພັງຊິເກັບໄດ້ຈັກດອກ? ບຸນເພັງຊິເກັບໄດ້ຈັກດອກເດ້ເນາະ? ໄປເລີຍແມ່. ພໍໄດ້ແກງກິນ. ຂາຍກໍຂາຍນະ ຍັງວ່າຊິໄດ້ເງິນ ເປັນແລ້ວ ໄມ່ໄດ້ໄປຫາເຕີມເນັດບໍ່? ບໍ່ນົງມາໃຫ້ເຕີມ. ເປັນແລ້ວ ແມ່ເດີ ບໍ່ຈະເຮັດຫຍັງເນັດ. ມັນຍັງໄມ່ທັນໝົດເນາະ. ບໍ່ແລ້ວ ຖ້າມັນໝົດແລ້ວ ມັນໝົດ ປີໜ້າເຕີມເນາະ ພຸ້ນແຫຼະ ບໍ່ນົງວ່າ. ເຕີມເປັນປີແລ້ວບໍ່? ອ້າວ ດີແທ້. ເພິ່ນເຕີມເປັນປີເລີຍ ພີ່ໆ ທຸກຄົນ. ເປັນປີເລີຍ. ອັນນີ້ສາວລອຍວ່າເຕີມເປັນປີ ມັນກໍດີເລີຍເນາະ. ບໍ່ນົງເຕີມໃຫ້. ເອົາ ສ່ຳນີ້ແຫຼະທຸກຄົນເນາະ ດຽວເຮົາກັບກ່ອນ. ຢູ່ດີມີແຮງເບິດທຸກຄົນ. ຂອບຄຸນພີ່ໆ ທຸກຄົນເນາະ ທີ່ມາຕິດຕາມ ແລະ ຮັບຊົມເບິ່ງ. ບຸນເພັງ ສະບາຍດີປ້າລຸງແດ່ໄວ້. ສະບາຍດີ ວ່າຊິ ສະຫວັດດີຄ່າ. ເພິ່ນເບິ່ງຄລິບເພິ່ນແລ້ວເດ້. ມື້ໜ້າເພິ່ນຈະກິນຂະໜົມເດ້ຫະ. ເຫັນບໍ່ ໄມ່ໄດ້ກິນຂະໜົມຫຼາຍມື້ແຫຼະ. ໄປບໍ່? ສະຫວັດດີຄ່າ. ຊັ້ນແຫຼະ. ບຸນມີ ຢ້ຽມ. ເກັ່ງຫຼາຍ ເກັ່ງຫຼາຍ. ເຫັນບໍ່ ເຈົ້າສອນນ້ອງ ເຫັນບໍ່? ນ້ອງເຫັນເຈົ້າເຮັດ ເພິ່ນກໍເຮັດນຳ. ມີສຳມາຄາລະວະ ໄປລາມາໄຫວ້ເພິ່ນວ່ານະທຸກຄົນ. ເອົາ ປະມານນີ້ແຫຼະພີ່ໆ ທຸກຄົນເນາະ. ໄປ ກັບກ່ອນ. ກິນຂະໜົມແລ້ວ ແນ່ ກິນຂະໜົມແລ້ວ. ໄປແມ່ ໄປແມ່ ບາຍບາຍ. ນ້ອງຕົກ ເອົາ ໃສ່ຂະໜົມພຸ້ນນະ. ໄປແມ່ ໄປກິນຂະໜົມ. ໄປ ໄປ. ເອົາແມ່ ນ້ອງເຈົ້າຫະ ຕົກເດ້. ເອີຍ ບໍ່ມາ ຕົກເດ້. ບຸນເພັງແນມພີ້ ບຸນເພັງ ໄປແລ້ວ. ເອົາ ໂອ້ ໄດ້ຂະໜົມຖົງໃຫຍ່ດີເນາະ. ເອົາ ກິນໂລດ ກິນໂລດ. ເພິ່ນໄດ້ຂະໜົມຖົງໃຫຍ່ເດ້ນີ້. ນີ້ເດ້. ຊື້ໃຫ້ກໍບໍ່ຖືກ. ບໍ່ໄດ້ ໄມ່ມີເງິນເດ້. ເຈົ້າມີເງິນກໍຊື້ກິນເອງແນ່ແຫຼະ ລະດັບເຈ້ປານນີ້. ໂອ້ຍ ອັນນັ້ນ ເອີ້ນເຈ້ ຍິ້ມເບີຍເລີຍ ດີໃຈແນ່ ເຂົາເອີ້ນເຈ້. ອັນນັ້ນມັນໄດ້ຕົກເດ້. ໂອ້ໂຫ ໂຫ ໂຫ ຕະປູ. ນ້ຳໃສ່ຢາກໄດ້ນ້ຳແຕ່ເຈົ້າ. ຮະ? ນ້ຳກິນ. ນ້ຳໝົດແລ້ວ. ໃຫ້ເຈົ້າໄປສົ່ງຢູ່ນີ້. ມີແຕ່ບອກເພິ່ນເດີ ໃຫ້ເພິ່ນຂີ່ລົດຈັກໄປເອົາເດີ. ຫາເຫັດ ຫາເຫັດມັນໆເດີ. ໄປທຸກຄົນ ເພິ່ນຊິໄປຫາເຫັດຫາຮອນລະ ໄປ. ມື້ນີ້ ໂອ້ ແດດແຮງເດ້ພີ່ໆທຸກຄົນ ແດດແບບ ແດດແຈ້ງແປ້ງເລີຍ. ຮະ? ເອົາໄວ້ໃຫ້ເບິ່ງແດ່ເດີ ເຫັດນະ. ໄດ້ຍິນ. ແລກກັນເນາະ. ເອົາ ພີ່ທຸກຄົນ ໄດ້ກັບກ່ອນເດີເນາະ. ຂອບໃຈ ຂອບພະຄຸນເບິດທຸກຄົນທີ່ເຂົ້າມາຕິດຕາມຮັບຊົມເບິ່ງນະ ພີ່ທຸກຄົນ. ເບິ່ງ ອັນວ່າຊິເມືອແລ້ວ ພັດມາເຫັນເພິ່ນວ່າໄກ່ອອລູກວ່າຊັ້ນ. ເອົາ ເພິ່ນແພງເບິ່ງໄວ້. ເອົາ ເປັນໄດອີກບາດນີ້? ດີໃຈບໍ່ນີ້? ດີໃຈແລ້ວ. ມັນຈັກໂຕແຫຼະນີ້? ຈັບແມ່ມັນອອກດູແຫຼະ. ອຸ້ຍ ຂ້ອຍຢ້ານ. ມັນຊິຕອດບໍ່ນີ້? ເຫັນບໍ່? ຈັກໂຕນີ້? ບໍ່ເຫັນຊ່ຳນີ້. ສອງ. ເອົ້າ ມັນຄືນ້ອຍແທ້? ນ້ອຍ ຍັງໃນແກ່ຕົວນັ້ນນັ້ນເດ້. ເອົາແລ້ວຊິປະໄວ້ບໍ່ນີ້? ເອົາໄວ້ອັນນີ້ແຫຼະ. ບຸນມີ ບຸນມີ ຢ່າເຂົ້າໄປໃກ້. ເອົາ ໂອ້ ອັນນີ້ຫະ. ໂອ້ ໄດ້ໄກ່. ສະຫຼອຍດີໃຈໄດ້ໄກ່. ດີໃຈແລ້ວໄດ້ໄກ່ແລ້ວ. ເທື່ອກວ່າສາມໂຕ. ແຕ່ ໄຂ່ແນ່ໃນແລ້ວ. ມາເພີ່ມກັນໄດ້ເນາະ. ມັນກໍໄດ້ນີ້ ໂອ້ຍ ສາມກະ ສາມໂຕ. ໂຕແມ່ຈັກໂຕເດ້? ໂຕແມ່ສອງບໍ່? ສອງ. ບຸນເພັງ ແຕ່ຢ່າໄປຢືນໃກ້ແມ່ນີ້ ໄຫ້ເດ້ນີ້. ອອກມາແມ່ບຸນມີ ໄປ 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 ອອກມານອກພີ້. ດິນຄືວ່າຕິດຂີ້ລົວພວກ. ເອົາ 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 ດີໃຈນຳເນາະ. ເຈົ້າຫາກະເຮີ. ລ້ອນແຕ່ມີງາມໆລູກ. ຂ້ອຍຊື້ແຕ່ມິວ ແຕ່ ແມ່ມິວ ແມ່ມິວຫັ້ນເດ້. ວ່າເອົາໂລດແມ່ເພິ່ນ. ຂ້ອຍຊື້ເອງເນາະ. ເປັນໄກ່ເຈົ້າເນາະ ບັດນີ້ກໍໄດ້ແລ້ວເນາະ. ໄດ້ແລ້ວໄກ່. ແບບນີ້ໄຂ່ໄດ້ ພໍໄດ້ສຽງ ພວກເອີຍ ນ້ອງ ແມ່ນຫຍັງ? ອັນນ້ອງໄປຢູ່ຈິກະໄດ້. ຍັງບໍ່ທັນອອກລູກຫຼາຍ. ເອົາໄກ່ນະ ຫາກະອອກວັນສິນເລີຍ. ວັນສິນມັນອອກ. ມັນອອກເມື່ອຄືນນີ້ບໍ່? ບໍ່ ແຕ່ຕຳບິດຫັ້ນ. ອໍ ອັນນີ້ບິດແລ້ວ. ອາຍາ ອາຍາ ຖະໜົນອັນນີ້ໂລດພວກເອີຍ ອັນຈິ. ດີໃຈບໍ່? ໄດ້ທັງໄກ່ ໄດ້ທັງຫ້ອງນ້ຳບັດນີ້. ຈ້າ ໂອ້ຍ ຢາກກິນໄຂ່ໄກ່ບໍ່? ຊິຍາກຫຍັງ ກະຕົ້ມກິນທັງແມ່ມັນເລີຍ. ບໍ່ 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 ບໍ່ໃຫ້ກິນ ແມ່ເຈົ້າວ່າຢ່າພັກ ເຮີມັນພັກກ່ອນ ເຮີມັນອອກລູກຫຼາຍໆ. ຕອນໜ້າໄດ້ອີກ. ນີ້ເທາະຖິ້ມໝົດເລີຍທັງນັ້ນ. ໃຫ້ເດ້ ໃຫ້ກິນເດີເຈົ້າ. ໂອ້ ໄກ່ອອກ ຕັ້ງແຕ່ເກີດເປັນຄົນບໍ່ນີ້ ຫາກະລ້ຽງໄກ່ນີ້ ຄືມາດີມົກດີໃຈຄັກອີ່ຫຼີ. ແຕ່ເປັນສາວຂ້ອຍໄດ້ຕິ. ໂອ້ ສາວລອຍເພິ່ນດີໃຈ ເພິ່ນໄດ້ໄກ່ພີ່ທຸກຄົນ. ດີໃຈແລ້ວ. ຫາກະໄດ້ໄຂ່ເນາະ. ໄກ່ ໄກ່ ບໍ່ຮອດເດືອນ ບໍ່ຮອດເດືອນຊ້ຳເນາະ ແຕ່ເຮົາມາແຕ່ພຸ້ນເນາະ. ຈົນເທົ່າປານນີ້ພໍດີມັນເບາະເລີຍທຸກຄົນ. ເປັນເລີຍເນາະນະ. ບໍ່ເທາະ ເທາະນະ. ເທາະຖິ້ມບໍ່ຫະ? ເປັນພີ່ລະກ່ອນ. ເປັນເອົາໄວ້ໃຫ້ລູກ ລ້ຽງເອົາທີ່ລູກ. ບຸນເພັງຕ້ອງຮັບພາລະແມ່ໄປ ໄປເອົານ້ຳມາແມ່. ນີ້ນະ ມາເກັບນີ້ນະ ໄປດອກ ຊິໄປຫາເຫັດຫາໝູລະ. ພໍໄດ້ກິນ. ໄມ່ໄດ້ໂທຫາເອື້ອຍພອນວິໄລບໍ່? ໄກ່ເນາະ. ໄກ່ງາມ ມີແຕ່ງາມ. ໂອ້ ລາວດີໃຈນຳໄກ່. ຢ່າລົງນະພວກເອີຍ. ອັນໃດ? ຄັງຢູ່ລົກຫັ້ນ ຢ້ານມັນໄປ. ຄັນເອົາລົງນັ້ນພໍດີໝາກັດມັນໝົດເນາະ. ບໍ່ ອັນນັ້ນຫັ້ນເດ້ ອັນນັ້ນ ອັນນີ້ເຂົາເອີ້ນນົກຫັ້ນເດ້ ຢາກກິນ. ກິນໄຂ່ຫັ້ນ. ໄປ ທຸກຄົນ ປະມານນີ້ແຫຼະເນາະ ເພິ່ນກໍດີມົກດີໃຈຫຼາຍ. ດຽວໄປກ່ອນພີ່ໆທຸກຄົນ ເຈົ້າກໍຊິໄປຫາເຫັດເລີຍເນາະ. ບາຍ.